ໃນວັນທີ 4 ທັນວາ 2025 ກະຊວງການຕ່າງປະເທດໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ທັງນີ້ກໍເພື່ອເປັນການຍົກໃຫ້ເຫັນເຖິງຊີວິດ ແລະ ບົດບາດຂອງການນຳພາການປະຕິວັດຂອງປະທານໄກສອນ ພົມວິຫານ ວີລະບຸລຸດ ຜູ້ນຳຄັນທຸງນຳໜ້າໃນການນຳພາພາລະກິດໃນການປະຕິວັດຊາດປະຊາທິປະໄຕ ເຮັດສຳເລັດພາລະກຳປະຫວັດສາດ. ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນມູນເຊື້ອ ແລະ ການຕໍ່ສູ້ອັນອົງອາດກ້າຫານຂອງບັນພະບຸລຸດທີ່ລະອິດລະອ້ຽວ, ຍືດເຍື້ອຍາວນານມາຫຼາຍຮ້ອຍປີ, ສືບທອດກັນມາຈົນກ້າວມາເຖິງໄລຍະແຫ່ງການນຳພາຕໍ່ສູ້ຂອງພັກປະຊາຊົນປະຕິວັດລາວ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ໄດ້ສືບຕໍ່ມູນເຊື້ອອັນອົງອາດກ້າຫານດັ່ງກ່າວ ຕໍ່ສູ້ຕ້ານການຮຸກຮານ ແລະ ຄອບຄອງຂອງພວກຈັກກະພັດລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສາມາດປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ຈົນກ້າວໄປເຖິງໄລຍະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນຫຼາຍດ້ານ ຕະຫຼອດໄລຍະ 50 ປີທີ່ຜ່ານມາ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ຈາກນັ້ນ, ທ່ານໄດ້ຍົກໃຫ້ເຫັນເຖິງຊີວິດ ແລະ ບົດບາດການນຳພາການປະຕິວັດຂອງປະທານໄກສອນ ພົມວິຫານ ວີລະບຸລຸດ ຜູ້ກຳຄັນທຸງນຳໜ້າໃນພາລະກິດປະຕິວັດຊາດປະຊາທິປະໄຕ, ເຮັດສຳເລັດພາລະກຳປະຫວັດສາດ ແລະ ປົດປ່ອຍປະເທດຊາດໄດ້ຢ່າງສະຫງ່າຜ່າເຜີຍໃນປີ 1975. ສະຫາຍຍັງໄດ້ຍົກໃຫ້ເຫັນເຖິງແນວຄິດ, ຄຸນສົມບັດສິນທຳປະຕິວັດ ແລະ ແບບແຜນການດຳລົງຊີວິດຂອງປະທານໄກສອນ ພົມວິຫານ ທີ່ຕິດພັນສະໜິດແໜ້ນກັບຂະບວນການຕໍ່ສູ້ ແລະ ໄຊຊະນະຂອງການປະຕິວັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກາຍເປັນທວນໄຟເຍືອງທາງໃຫ້ແກ່ການປະຕິວັດທຸກຍຸກທຸກສະໄໝ. ໃນໂອກາດດັ່ງກ່າວນີ້, ທ່ານໄດ້ຮຽກຮ້ອງມາຍັງຄະນະພັກຄະນະນຳ, ຄະນະກົມ, ສະມາຊິກພັກ, ພະນັກງານທັງໝົດຂອງກະຊວງການຕ່າງປະເທດ ຈົ່ງພ້ອມກັນຍົກສູງສະຕິຊາດ, ມີນ້ຳໃຈຮັກຊາດ, ຮັກລະບອບໃໝ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມກັນປົກປ້ອງໝາກຜົນແຫ່ງການປະຕິວັດໃຫ້ໝັ້ນຄົງ, ເສີມຂະຫຍາຍມູນເຊື້ອອັນຕໍ່ສູ້ ບາກບັ່ນຄວາມພະຍາຍາມຂອງປະຊາຊົນລາວບັນດາເຜົ່າ ໂດຍພາຍໃຕ້ການນຳພາຂອງພັກ ເພື່ອສືບຕໍ່ບຸກທະລຸທາງດ້ານຈິນຕະນາການຂອງສະມາຊິກພັກພະນັກງານ ເພື່ອເຮັດໃຫ້ສຳເລັດໜ້າທີ່ທີ່ພັກປະຊາຊົນມອບໝາຍໃຫ້ ແລະ ຮ່ຳຮຽນເອົາແນວຄິດ, ຄຸນສົມບັດ, ແບບແຜນ, ວິທີການດຳລົງຊີວິດອັນດີງາມຂອງປະທານໄກສອນ ພົມວິຫານ ເພື່ອນຳມາໝູນໃຊ້ເຂົ້າໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນສະມາຊິກພັກພະນັກງານທີ່ດີເດັ່ນ ແລະ ເປັນຜູ້ສືບທອດທີ່ດີຂອງພັກຂອງຊາດ, ນຳພາວຽກງານການຕ່າງປະເທດໄປສູ່ຈຸດໝາຍ.